ມື້ນີ້ເຮົາມາເຮັດຂະໜົມຄູ່ກັນເນາະ. ຂ້ອຍຈະບອກເດີວິທີຊື້ແປ້ງທີ່ຫຼາຍຄົນຍັງບໍ່ຮູ້ຫັ້ນນະ, ແປ້ງລວມຫັ້ນນະ. ໃຫ້ພວກເຈົ້ານະສັງເກດເບິ່ງໃນຖົງນະ, ມັນຈະເຮັດຂະໜົມໄຂ່ ເຮັດເຂົ້າຈີ່ຫັ້ນນະ, ມັນຈະບອກ ມັນຈະຂຽນບອກໃຫ້ອ່ານເບິ່ງເດີ. ເຮົາເລີ່ມເຮັດກັນເລີຍເນາະ. ກ່ອນອື່ນເນຍ ເອົາທຸກຢ່າງນະຄົນໃສ່ແປ້ງ, ມີຜົງຟູ ຜົງໂຊດາ ແລ້ວກະເກືອ ແລ້ວກະນ້ຳຕານນະ, ຄົນໃຫ້ເຂົ້າກັນກ່ອນ. ຄົນໃຫ້ເຂົ້າກັນກ່ອນ ແລ້ວກະມາໃສ່ນ້ຳ. ຖ້າວ່າພວກເຈົ້າມີເຄື່ອງຕີແປ້ງ ພວກເຈົ້າກໍໃສ່ເຄື່ອງຕີແປ້ງເລີຍເດີ. ດຽວຂ້ອຍຊິນວດໃສ່ມື ເຫັນບໍ່? ຄົນໃຫ້ເຂົ້າກັນແລ້ວ ແລ້ວກະນວດບາດນີ້. ນວດນະໃຊ້ເວລາບໍ່ໄດ້ດົນດອກ ພວກເຈົ້າເອີຍ 10 ປາຍນາທີເດ້. ນວດຈົນມັນບໍ່ຕິດມືນະ. ຖ້າວ່າມີອັນນີ້ພວກເຈົ້າຊ່ອຍໄດ້ເດີ ໄປຫາຊື້ເດີນີ້. ເວລານວດແປ້ງນວດມືງ່າຍໆເດ້. ເວລານວດນະ ຖ້າວ່າຮູ້ສຶກວ່າມັນຕິດມືຫັ້ນນະ ແປ້ງຕິດມືນະ ເຈົ້າກໍໂຮຍແປ້ງເທື່ອໜ້ອຍ, ຢ່າໂຮຍຫຼາຍເດ້. ບາງຄົນນະ ໂຮຍບັກຫຼາຍວ່າມັນຕິດມື ແລ້ວໂປະແປ້ງໃສ່ ໂປະແປ້ງໃສ່ ມັນກາຍເປັນແປ້ງຂາດນ້ຳເດີ. ນີ້ເຫັນບໍ່ ຂ້ອຍນວດຈົນບໍ່ຕິດມືແຫຼະ. ນວດຫັ້ນບໍ່ໄດ້ຍາກເຈົ້າ, ເອົາມືເບື້ອງຊ້າຍດັນອອກ ເອົາມືເບື້ອງຂວາພັບເຂົ້າ ພັບແປ້ງເຂົ້ານະ, ເບື້ອງຊ້າຍດັນອອກ ເບື້ອງຂວາພັບເຂົ້າ. ເຫັນບໍ່? ມັນຊິອອກມາເປັນນຽນແບບຊີ້. ຄັນນຽນແບບຊີ້ຖືວ່າໂອເຄເດີ ໃຊ້ໄດ້ນີ້. ຄັນເປັນກະຕຸດກະຕິຍັງໃຊ້ບໍ່ໄດ້ ຕ້ອງນວດຕໍ່. ຄັນແບບຊີ້ແລ້ວແມ່ນໃຊ້ໄດ້. ຫຼັງຈາກເຮົານວດແປ້ງນຽນແລ້ວ ເຮົາມາຕັດແບ່ງກ້ອນ. ພວກເຈົ້າຈະຕັດເປັນສາມສ່ວນ ຫຼື ສີ່ສ່ວນ ແລ້ວແຕ່ພວກເຈົ້າເດີ. ແຕ່ຂ້ອຍຊິຕັດສອງສ່ວນ ກໍຄືສອງກ້ອນນະ. ແລ້ວຂ້ອຍຊິມາແບອອກ ເພາະວ່າເວລາຕັດ ຖ້າມັນໃຫຍ່ ຂ້ອຍກໍຕັດນ້ອຍລົງກໍໄດ້. ນີ້ກໍແບແປ້ງອອກ. ຮີດໃນ ເວລາຮີດແປ້ງນະ ຢ່າຮີດອອກໜາຫຼາຍ ແລ້ວກໍຢ່າຮີດບາງຫຼາຍເດີ, ຕ້ອງຮີດພໍດີເດ້. ໃສ່ນ້ຳມັນທາໃຫ້ທົ່ວ ເພາະວ່າບໍ່ໃຫ້ມັນຕິດພື້ນ ເວລາເຮົາພັກແປ້ງໄວ້ ກັບບໍ່ໃຫ້ອີ່ສັງ ແປ້ງເຮົາແຫ້ງຫັ້ນນະ. ເຫັນບໍ່? ແບອອກປະມານສ່ຳນີ້ ແລ້ວກໍທານ້ຳມັນທາງເທິງມັນນຳ ເພື່ອເວລາເຮົາພັກແປ້ງບໍ່ໃຫ້ມັນແຫ້ງໄດ໋. ເວລາອັນເອົາແປ້ງໃສ່ຖາດນະ ຂ້ອຍແນະນຳໃຫ້ໃສ່ອັນນັ້ນນຳເດີ, ເອົາແຜ່ນປລາສຕິກໃສນະ ທີ່ວ່າແພັກອາຫານນະຮອງ ເພາະວ່າມັນຈະຊ່ອຍໄດ້ ມັນບໍ່ໃຫ້ຕິດ. ແລ້ວກໍທານ້ຳມັນໃຫ້ທົ່ວ ແລ້ວກໍພັກປະໄວ້ປະມານ 8 ຫາ 12 ຊົ່ວໂມງເດີ, ພັກປະໄວ້. ຫຼັງຈາກນັ້ນຂ້ອຍຊິກັບມາຕັດໃຫ້ເບິ່ງ. ຂ້ອຍລືມບອກ ເວລາພັກແປ້ງຫະ ໃຫ້ພວກເຈົ້າເອົາແຜ່ນປລາສຕິກປົກໜາແດ່ ເພາະວ່າມັນຈະຊ່ອຍໄດ້ດີກວ່າຜ້າເດ້. ເພາະວ່າຜ້າຍັງອາກາດຢາກເຂົ້າ ແຕ່ແຜ່ນປລາສຕິກນີ້ອາກາດບໍ່ເຂົ້າເລີຍ, ຕ້ອງໃຊ້ແຜ່ນປລາສຕິກເດີ. ຕັດນະ ພວກເຈົ້າຊິຕັດກ້ອນນ້ອຍ ກ້ອນໃຫຍ່ກໍແລ້ວແຕ່, ແຕ່ວ່າທາງທີ່ດີກໍຢ່າໃຫ້ໜາຫຼາຍ ແລ້ວກໍຢ່າໃຫ້ບາງຫຼາຍຫັ້ນແຫຼະ. ຫຼັງຈາກນັ້ນເຮົາກໍມາເອົາໃສ່ທັບກັນ. ຂ້ອຍຊິໃສ່ທັບກັນຈົນເບິດແລ້ວ ແລ້ວຂ້ອຍຊິມາເອົາໄມ້ໜີບໃຫ້ເບິ່ງເນາະ. ນີ້ວິທີເອົາໄມ້ໜີບຂະໜົມຫັ້ນນະ, ຖ້າບໍ່ຢາກໃຫ້ຕິດນະ ພວກເຈົ້າຕ້ອງເອົານ້ຳມັນທາເດີ. ພວກເຈົ້າຊິໜີບແບບໃດກໍແລ້ວແຕ່ພວກເຈົ້ານະ ຕາມຖະໜັດ, ແຕ່ຂ້ອຍຈະເຮັດແບບຊີ້. ແຕ່ຢ່າລືມຕ້ອງເອົາອັນນ້ຳມັນທາໄມ້, ບໍ່ຊັ້ນມັນຊິຕິດໄດ໋. ເຮັດຈົນເບິດແລ້ວພັກອີກ 10 ນາທີ, ຫຼັງຈາກນັ້ນເຮົາມາກັບມາທອດເນາະ. ວິທີທອດຫັ້ນ ນ້ຳມັນຕ້ອງພໍດີເດີ, ບໍ່ແມ່ນໄຟກາງເດີ ໄຟອ່ອນ. ແລ້ວກະເຮົາບິດນີ້ ບິດເພື່ອວ່າໃຫ້ມັນຕິດກັນຫັ້ນນະ, ຢ່າບິດແຮງເດ້ ບິດທຳມະດາ. ແລ້ວກະເວລາທອດນະ ຢ່າປະດົນເດີ, ພຽງແຕ່ 2 ນາທີ. ເພາະວ່າເຫັນມັນເຫຼືອງໆ ແລ້ວແມ່ນເອົາຂຶ້ນໂລດ. ເພ ພາະວ່າຖ້າວ່າມັນເຫຼືອງເຂັ້ມຫຼາຍຫັ້ນນະ ຂະໜົມຄູ່ນີ້ສຳຄັນເດ້ ຖ້າວ່າເຫຼືອງເຂັ້ມຫຼາຍ ເວລາມັນເຢັນຫັ້ນນະ ມັນຈະເປັນສີອອກແຮງເຂັ້ມກວ່າເກົ່າເດ້. ມັນຈະກາຍເປັນອອກແບບວ່າຄືອັນນ່າ ມັນເຂັ້ມໂພດ ມັນບໍ່ເປັນຕາກິນ ມັນບໍ່ເຫຼືອງນະ ຕ້ອງເຫຼືອງພໍດີແບບຊີ້ນະ ເອົາຂຶ້ນໂລດ. ເວລາທອດຄືກັນ ຕ້ອງໝູນໄປໝູນມາ ໝູນອັນນະ ເພາະວ່າໃຫ້ມັນເຫຼືອງສະເໝີທຸກດ້ານຫັ້ນນະ. ນີ້ເຫັນບໍ່? ນ້ຳມັນກະນ້ຳມັນອ່ອນ ພໍດີ. ຄັນຮ້ອນຫຼາຍມັນກະຊິໄໝ້ ຄັນນ້ຳມັນອ່ອນຫຼາຍມັນກະຊິອົມນ້ຳມັນນະ. ນີ້ຖ້າເຫັນວ່າເສດດຳໆທີ່ແປ້ງທີ່ມັນຕົກໃສ່ນະ ພວກເຈົ້າຕັກອອກເດີ ເພາະວ່າໂຕນີ້ມັນເປັນສຳຄັນເດ້ ເພາະວ່າມັນຈະຕິດຂະໜົມຄູ່ເຮົາດຳ ມັນຈະບໍ່ເປັນຕາກິນເດ້. ພວກເຈົ້າຈະທອດແບບໃດກໍທອດເດີ ແລ້ວແຕ່ຕາມຄວາມເຂົ້າໃຈ ແຕ່ຂ້ອຍຈະທອດແບບບິດ. ບາງຄົນແຮ່ງທອດງາມ ເຮັດງາມກວ່າຂ້ອຍອີກເນາະ ແຕ່ແລ້ວແຕ່ຄວາມຖະໜັດໃຜມັນ. ໂຕນີ້ຕຶງງາມເນາະ ສີເຫຼືອງອ່ອຍໝ່ອຍຢູ່. ເຫັນບໍ່ນີ້ ມັນກະຊິອອກມາເປັນແບບຊີ້. ລອງເຮັດເດີ ລອງເຮັດແລ້ວສົ່ງຮູບໃຫ້ກັນແດ່ ແລ້ວຂ້ອຍຊິຣີວິວໃຫ້ເບິ່ງຫຼັງຈາກຂ້ອຍເຮັດແລ້ວ. ລອງເດີ ບາຍບາຍ.